ການລາຍງານກ່ຽວກັບອຸບັດຕິເຫດທີ່ເກີດຂຶ້ນ, ໂດຍສະເພາະໃນໄລຍະ 3 ວັນຂອງການສະເຫຼີມສະຫຼອງບຸນປີໃໝ່ລາວ, ໄດ້ມີອຸບັດຕິເຫດເກີດຂຶ້ນທັງໝົດ 169 ກໍລະນີ ແລະ ມີຜູ້ເສຍຊີວິດ 15 ຄົນ. ໃນນີ້ວັນທີ 14 ເມສາເກີດຂຶ້ນ ມີຜູ້ເສຍຊີວິດຫຼາຍທີ່ສຸດ ມີເຖິງເກົ້າຄົນໃນມື້ນັ້ນ. ອີງຕາມການສະຫຼຸບຂອງພະແນກສືບສວນສອບສວນຄະດີອຸບັດຕິເຫດ ກົມຕຳຫຼວດຈະລາຈອນລາຍງານວ່າ ການສະເຫຼີມສະຫຼອງປີໃໝ່ລາວນັບແຕ່ວັນທີ 14 15 16 ເມສາ ພຽງໄລຍະ 3 ວັນ ມີອຸບັດຕິເຫດເກີດຂຶ້ນທັງໝົດ 169 ກໍລະນີ, ມີພາຫະນະເປ່ເພເກືອບ 300 ຄັນ ແລະ ມີຜູ້ເສຍຊີວິດ 15 ຄົນ. ໃນນີ້ວັນທີ 14 ເມສາເກີດຂຶ້ນ 62 ລາຍ, ມີພາຫະນະເປ່ເພ 106 ຄັນ, ໃຊ້ການບໍ່ໄດ້ສອງຄັນ, ມີຄົນໄດ້ຮັບບາດເຈັບ 97 ຄົນ, ໃນນັ້ນບາດເຈັບສາຫັດ 11 ຄົນ ແລະ ເສຍຊີວິດເກົ້າຄົນ. ໃນນັ້ນແຂວງທີ່ມີຄົນເສຍຊີວິດມີແຂວງໄຊຍະບູລີໜຶ່ງຄົນ, ແຂວງຫຼວງພະບາງສອງຄົນ, ແຂວງບໍລິຄຳໄຊສອງຄົນ, ແຂວງວຽງຈັນໜຶ່ງຄົນ, ແຂວງຫົວພັນໜຶ່ງຄົນ, ແຂວງອັດຕະປືໜຶ່ງຄົນ ແລະ ແຂວງສາລະວັນໜຶ່ງຄົນ. ໃນວັນທີ 15 ເມສາ 2025 ເກີດຂຶ້ນທັງໝົດ 63 ລາຍ, ມີພາຫະນະເປ່ເພ 109 ຄັນ, ບາດເຈັບສາຫັດ 12 ຄົນ ແລະ ເສຍຊີວິດຫ້າຄົນ. ແຂວງທີ່ມີຜູ້ເສຍຊີວິດມີແຂວງວຽງຈັນສອງຄົນ, ແຂວງສະຫວັນນະເຂດສອງຄົນ ແລະ ແຂວງອຸດົມໄຊໜຶ່ງຄົນ. ວັນທີ 16 ເມສາ 2025 ເກີດຂຶ້ນທັງໝົດ 44 ລາຍ, ມີພາຫະນະເປ່ເພ 75 ຄັນ, ໃຊ້ການບໍ່ໄດ້ໜຶ່ງຄັນ, ມີຄົນໄດ້ຮັບບາດເຈັບ 89 ຄົນ, ໃນນັ້ນບາດເຈັບສາຫັດ 11 ຄົນ ແລະ ເສຍຊີວິດໜຶ່ງຄົນ ຄືນະຄອນຫຼວງວຽງຈັນ.